ໃນໃສ ໃນໃສເຫັດຫະ? ອໍ ນັ້ນໆໆ ທ້ວງໃສ່ເຫັດປວກພີ່ນ້ອງເອີຍ ທ້ວງເຫັດໃນຮ້ານ. ມື້ນີ້ເພິ່ນບໍ່ໄດ້ຫາເຫັດປ່າເລີຍພີ່ນ້ອງເອີຍ ມາຫາເຫັດໃນຕູ້ ທ້ວງເຫັດປວກຫັ້ນນະ. ເອົາ ເຫັດຕົວໃດ ເຫັດຕົວນີ້ນະ. ເຫັດຫຍັງຊິເຮັດ ເຫັດໝົດຈຸ່ມເດ້ ເຫັດເຂັມບໍ່ມີບໍ່? ເຫັດເຂັມຫັ້ນເດ້ ເຫັດນ້ອຍໆນະ ເຫັນມີບໍ່? ນະກະມີເສັ້ນລ່ອນໃນຖົງໜຶ່ງ. ໂອ້ ມັນ ກະເອົາເສັ້ນລ່ອນເອົາຊະກະໄດ້. ເອົາມາສອງຖົງກະເດ້. ແມ່ນໆ ນັ້ນແຫຼະ ຫຼາຍຢ່າງ. ຂອບໃຈເດີ. ອັນ ບັດນີ້ໄຂ່ ແລ້ວກະອີ່ຫຍັງອີກບັດນີ້? ໄອ້ລົດດີອີ່ຫຍັງເດ້ ໄດ້ແລ້ວບໍ່? ລົດດີຍັງບໍ່ໄດ້ເອົາ. ໄປຊື້ໃນຮ້ານຫວຽດ ຈະມີໄມ້ຖູນີ້. ໄປ ໄປເອົາ. ເອົາ 4 ໂລເດີ. ເອົາບໍ່ນັ່ງກິນ. ເອົາ ພີ່ນ້ອງເອີຍ ກະໄດ້ຄົບເບິດແລ້ວເນາະ. ຄົບມາແລ້ວ. ຂາດຫຍັງກະບອກເດີບາດນີ້. ເຫຼືອແຕ່ໄຂ່. ໄຂ່. ນະ ໄປຊື້ຮ້ານຕົວນັ້ນອີກໄປ. ນີ້. ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນ ຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ. ກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍ. ມື້ນີ້ກະມາອັບເດດທາງເຮືອນຊານນີ້ ພີ່ນ້ອງເອີຍ. ເຮືອນອ້າຍແກ້ວກະເສັດເປັນທີ່ຮຽບຮ້ອຍເນາະ ມຸງແອ້ມຂ້າງນີ້ ກະຍັງເຫຼືອແຕ່ຂ້າງໜ້າກັບດ້ານນັ້ນເນາະ. ດ້ານນີ້ກະແອ້ມແລ້ວແຫຼະ ພີ່ນ້ອງເອີຍ ຍັງເຫຼືອສອງດ້ານ ພີ່ນ້ອງເອີຍ. ກະມື້ອື່ນກະຄົງຊິແລ້ວເນາະ ເຂົາວ່າມີແປ້ນຄົບເນາະ. ເອົາ ກາບສະບາຍດີອ້າຍແກ້ວ. ມາສະບາຍດີເດີລູກ. ເອົາ ສະບາຍດີ ອັນນີ້ ເຮັດເດີ. ສະບາຍດີ. ໂດຍ ເອົາ ລຸກຂຶ້ນມາໄດ້ແມ່ນະ. ສະບາຍດີ. ມານີ້ເຕັ້ນ. ໂອ້ ເຕັ້ນບໍ່ນະຮະ? ແມ່ນ. ໂອ້ ສະບາຍດີ. ໂອ້ ລົ້ມແລ້ວຮະ. ເອົາ ສະບາຍດີ. ເອົາ ພີ່ນ້ອງເອີຍ ຮະ ທາງຍາຍວັນກັບພຸ້ນ ພີ່ນ້ອງເອີຍ. ມື້ນີ້ກະຊິພາຊຸເພິ່ນໄປອັນອີ່ຫຍັງຮູ້ບໍ່? ຊິພາໄປທາງໃດຮູ້ຢູ່ບໍ່? ຊື້ໝູກະທະ. ໝູຈຸ່ມ. ເອົາ ສະບາຍດີ. ອ່ະ ໄປ ອອກເດີນທາງເນາະ. ອັນ ຢາກກິນຫຍັງເປັນພິເສດມື້ນີ້? ເອົາ ຊິຖາມ ຊິເອົາໝູຈຸ່ມຫຼືໝູກະທະ? ໝູຈຸ່ມນັ້ນລະ. ໝູຈຸ່ມເນາະ. ໂດຍ. ເອົາ ເພາະວ່າມື້ນີ້ກະເປັນມື້ໄອ້ ມື້ໂຊກວ່າແມ່ນເນາະ ທາງອັນແມ່ແກ້ວເພິ່ນ ພີ່ນ້ອງເອີຍ. ເອົາ ມາພີ້ກ່ອນ ມາພີ້ກ່ອນດູ. ເອົາ ພີ່ນ້ອງເອີຍ ມື້ນີ້ຮູ້ບໍ່ ອັນທາງແມ່ແກ້ວເພິ່ນໃຫ້ເຮັດຫຍັງ? ຍັງບໍ່ຮູ້ ຍັງບໍ່ຮູ້ເລີຍ. ໂດຍ. ໂດຍ. ກະຄືທີ່ເຈົ້າເວົ້າບາງຫັ້ນແຫຼະ ໝູຈຸ່ມ ກິນໝູຈຸ່ມ. ໂດຍ. ເພິ່ນກະຢາກອັນລ້ຽງທີມງານຊ່າງ ໂດຍ ແລ້ວກະທີມງານຢູທູບ ໂດຍ ແລ້ວກະຊຸມເຈົ້ານຳເດີ. ໂດຍ. ກະຄືເປັນຈຸດປະສົງຂອງເພິ່ນ ໂດຍ ເນາະ ຢາກຊ່ວຍເຫຼືອທາງອັນຊ່າງ ແບບວ່າຢາກປອບອັນໃຈຊ່າງ. ໂດຍ. ກະເຮັດອັນອາຫານການກິນສູ່ຊ່າງກິນ ເພິ່ນວ່າ. ໂດຍ. ລ້ຽງກັນ ເພິ່ນວ່າມື້ນີ້. ໂດຍ. ເພິ່ນກະຝາກເງິນມາແລ້ວ. ໂດຍ. ເນາະ ແຕ່ບໍ່ຮູ້ວ່າເບິດ ອັນມັນຊິເບິດສ່ຳໃດຫັ້ນນະ. ໂດຍ. ເນາະ ເຮົາກະຕ້ອງໄປລຸ້ນອັນກັນວ່າໝູນີ້ມັນຊິໃຊ້ຫຼາຍປານໃດເນາະ ເພາະວ່າມັນ 10 ກວ່າຄົນ ພີ່ນ້ອງເອີຍ. ໂດຍ. ທີມງານຢູທູບເບີ ແຕ່ວ່າຂາດບ່າວສັນຍາ. ໂດຍ. ກະເສຍດາຍ ເພິ່ນກະໄປວຽກເນາະ. ເພິ່ນວ່າ ແມ່ນ. ເພິ່ນໄປວຽກ. ຈຳເປັນຕ້ອງເມືອ ເພິ່ນວ່າ ໃຫ້ກິນໂລດ ເພິ່ນບອກເນາະ. ແມ່ນ ບໍ່ຕ້ອງອັນນັ້ນ. ກິນໂລດ. ໂດຍ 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 ໂດຍ. ເອົາ ຈັ່ງໃດກະຢ່າ ໄປລໍລຸ້ນກັນເນາະ. ໂດຍ. ກະເພິ່ນມີນ້ຳມົກນ້ຳໃຈຫັ້ນແຫຼະ. ໂດຍ. ເພິ່ນຢາກຊ່ວຍເຫຼືອ. ໂດຍ. ອັນໃນການໄອ້ລ້ຽງກະວ່າແມ່ນເນາະ. ໂດຍ. ລ້ຽງເຂົ້າລ້ຽງນ້ຳຊ່າງ ແບບວ່າໃຫ້ ໂດຍ ອັນນ່າ ກິນເຕັມທີ່ມື້ນີ້ເນາະ ແຕ່ບໍ່ຮູ້ວ່າໝູມັນໂລເທົ່າໃດອີກ ເຮົາຕ້ອງໄປລຸ້ນກັນເນາະ. ໂດຍ. ແລະເຄື່ອງມັນຊິຄົບບໍ່ເນາະ ກະຍັງບໍ່ຮູ້. ໄປ ເພາະວ່າມັນຕະຫຼາດນ້ອຍໆ ພີ່ນ້ອງເອີຍ. ໄປເບິ່ງກ່ອນ. ໄປ ຖ້າຄົບຫຼືບໍ່ຄົບກະໄປລຸ້ນກັນພີ່ນ້ອງວ່າມັນຊິຄົບຫຍັງແດ່ ເພາະວ່າມື້ນີ້ກະຈະໄດ້ລ້ຽງທັງອັນຄອບຄົວອັນອາເບີຍນຳແດ່ພີ່ນ້ອງເອີຍ ອາເບີຍນຳແດ່ ບໍ່ຮູ້ວ່າເພິ່ນຊິມາກິນນຳຫຼືບໍ່ພີ່ນ້ອງເອີຍ. ເອົາ ໄປລຸ້ນກັນເລີຍພີ່ນ້ອງເອີຍ ໄປ ນີ້ພີ່ນ້ອງເອີຍ. ໂອເຄ ໄປພໍ້ກັນຢູ່ຕະຫຼາດເນາະ. ໂອເຄພີ່ນ້ອງເອີຍ ທາງບ່າວແກ້ວເພິ່ນກະເດີນທາງມາຮອດອັນຮ້ານໝູແຫຼະພີ່ນ້ອງເອີຍເນາະ. ເປັນໃດ ມີແມ່ນບໍ່ ເນື້ອໝູຫາ? ມີເນາະ ຊີ້ນໝູພີ່ນ້ອງເອີຍ. ຢູ່ໃສ? ກຳລັງເອົາລົງມາຈາກລົດ. ອັນນີ້ລົດໂດຍສານຍັງບໍ່? ໂອ້ ລົດໂດຍສານ. ແມ່ນ. ໂດຍສານເດ້ ແພງເດ້. ນີ້ພີ່ນ້ອງເອີຍ ຮະ? ຊື້ຊີ້ນກ່ອນ ຈະໄປຫາຊື້. ເພິ່ນກໍວ່າຍັງຢູ່ໃນໃສ ໃນລົດບໍ່ ເພິ່ນວ່າ. ແມ່ນ. ເອີ ແຕ່ວ່າລົດໂດຍສານມາຮອດແລ້ວບໍ່? ແມ່ນ. ມາຮອດແລ້ວເນາະ. ໂດຍ. ຫຼືວ່າເຮົາຊິໄປຊື້ອັນນັ້ນຖ້າເນາະ? ແມ່ນ. ໄປຊື້ໝູນີ້ ເຮົາເອົາຈັກໂລອະ? ໄດ້ໄປ ປະມານ 4 ໂລໄດ້ບໍ່? 4 ໂລເນາະ. ໂດຍ. 4 ໂລ. ໂອເຄ ພີ່ນ້ອງເອີຍ ເອົາຈັກ 4 ໂລເນາະ. ໂດຍ. ແຕ່ວ່າເພິ່ນວ່າໝູມາແລ້ວເນາະ. ໂດຍ. ເຮົາຕ້ອງໃຊ້ອັນ ເອົາວັດຖຸດິບອີ່ຫຍັງແດ່ວະ? ແລ້ວຖາມສາວວັນເນາະ ຕ້ອງໄປຊື້ຫຍັງແດ່ໄປ? ດຽວເຮົາ ຊື້ຜັກ ຊື້ຜັກ. ໂອເຄພີ່ນ້ອງເອີຍ ທາງໝູເພິ່ນກະບໍ່ທັນໄດ້ມາຮອດເນາະ. ອັນເພິ່ນວ່າຍັງຖ້າອັນລົດໂດຍສານມາສົ່ງບໍ່? ແມ່ນ. ໂອ້ຍ ອາຍຫຍັງເນາະ. ອັນນະ ຖ້າລົດໂດຍສານມາສົ່ງເພິ່ນວ່າ ດົນເຕີບບໍ່ເຂົາຊິມາ? ຍັງ. ແປັບດຽວເນາະ. ດຽວທາງວາລາກໍຊິໄດ້ໄປຊື້ຜັກຖ້າພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນຊິອັນນັ້ນຫຍັງເນາະ. ທາງບ່າວແກ້ວເພິ່ນກໍລໍຢູ່ພີ່ນ້ອງເອີຍ. ນະ ເອົາ ພີ່ນ້ອງເອີຍ ກໍຊິໃຫ້ທາງອັນອ້າຍແກ້ວ ແລະ ເອື້ອຍວັນເພິ່ນໄປຊື້ຜັກເນາະ. ຜັກແນວຈຸ່ມ ຊື້ເຫັດ ຊື້ອີ່ຫຍັງກໍໄດ້ເນາະ. ແຕ່ວ່າເນື້ອໝູເພິ່ນວ່າໂລລະແສນ ເອົາຈັກ 4 ໂລພີ່ນ້ອງເອີຍ ຄົນຫຼາຍ 12 ຄົນເນາະ. ເອົານ້ຳຈິ້ມບໍ່? ດຽວໆ ໄປເບິ່ງຂວດ ເບິ່ງ ໄປເບິ່ງນ້ຳຈິ້ມ ໄປເບິ່ງນຳກັນ ເຂົ້າໄປ. ພີ່ນ້ອງ ອັນນີ້ນ້ຳຈິ້ມຫຍັງ ເຜັດບໍ່ ຫຼືຫວານ? ອັນນີ້ເຜັດຫຼືຫວານ? ເຜັດຜູ້ດຳຜູ້ດີ ບໍ່ເຜັດປານໃດ. ເອີ ຢາກກິນເຜັດກໍໃສ່ຕື່ມເນາະ. ຂວດເທົ່າໃດນີ້ຫະ? ໄດ້ອັນລະ 30 ໜ່ວຍ 15. ພີ່ນ້ອງເອີຍ ອັນນີ້ພັນທ້າຍນໍລະສິງ ແມ່ນບໍ່ແມ່ນເນາະ ນ້ຳຈິ້ມແມ່ ບໍ່ແມ່ນພັນທ້າຍ ຄ້າຍໆຄື ບໍ່ແມ່ນພີ່ນ້ອງເອີຍ. ຕົວໃຫຍ່ 30 ບໍ່ນະ? ນີ້ແນ່ 30 ບໍ່? ອຸ້ຍ ຄືແພງແທ້ ຂວດລະ 30. ເອົາ ຖືເອົາເບິ່ງກ່ອນຈັກຂວດ. ແພງເນາະ ນ້ຳຈິ້ມແພງພີ່ນ້ອງເອີຍ. ເອົາສອງຂວດເນາະ ແລ້ວເອົາໄປເຮັດໃສ່ອີກເນາະ. ອ່ະ 30 ແລ້ວ. ເອົາ ພີ່ນ້ອງເອີຍ ຈະໄດ້ຈ່າຍຄ່ານ້ຳຈິ້ມກ່ອນ. ສອງຂວດນີ້ເທົ່າໃດນະ? ສອງຂວດ 60 ຂະໜົມທັງບິກນຳລະ 67. 60 67 7000 ບໍ່ມິກ? ແມ່ນ ບິກ 3000 ຂະໜົມເຂົາຊິ. ເອີ 67 ນະ 67 ພັນ. ພີ່ນ້ອງເອີຍ 67 ປາດໂທ້ ຄ່າໃຊ້ຈ່າຍພີ່ນ້ອງເອີຍ. ແລ້ວກະໄປເບິ່ງເຫັດ ເຫັດຢູ່ໃນຮ້ານນີ້ເນາະ ພີ່ນ້ອງເອີຍ. ນີ້ ນີ້ແຫຼະ ຮ້ານໂຕນີ້ແຫຼະ ຮ້ານທີ່ເຮົາເຄີຍຊື້ນັ້ນເດ້ ເຈົ້າ. ແລ້ວກະມັນມີຫຍັງແດ່ຍາຍວັນ? ມີຜັກກາດຂາວເລີຍ. ເສັ້ນລອດມັນບໍ່ມີ. ດຽວຊິຈົດໄວ້ກ່ອນພີ່ນ້ອງວ່າເບິດເທົ່າໃດມູນຄ່າເນາະ. ຕອນນີ້ກະໄດ້ເບິດໄປ 67 ແລ້ວພີ່ນ້ອງ ບ່າວຫຼ້າຈະຈົດໄວ້ລາຍລະອຽດໃນການຊື້ເນາະ. ໃນໃສ ໃນໃສເຫັດຫະ? ວ້າວ ນັ້ນໆໆ ທ້ວງໃສ່ເຫັດປວກພີ່ນ້ອງເອີຍ ທ້ວງເຫັດໃນຮ້ານ. ມື້ນີ້ເພິ່ນບໍ່ໄດ້ຫາເຫັດປ່າເລີຍພີ່ນ້ອງເອີຍ ມາຫາເຫັດໃນຕູ້ ທ້ວງເຫັດປວກຫັ້ນນະ. ເອົາ ເຫັດຕົວໃດ? ເຫັດອັນນີ້ນະ. ເຫັດຫຍັງຊິເຫັດ ເຫັດໝູຈຸ່ມເດ້ ເຫັດເຂັມບໍ່ມີບໍ່? ເຫັດເຂັມຫັ້ນເດ້ ເຫັດນ້ອຍໆນະ ເຫັນມີບໍ່? ນະກະມີເສັ້ນລອນໃນຖົງໜຶ່ງ. ໂອ້ ກະເອົາເສັ້ນລອນເອົາຊະກະໄດ້. ເອົາມາສອງຖົງກະເດ້. ແມ່ນໆ ນັ້ນແຫຼະ. ຜູ້ໃຫຍ່ກໍແຊບຄືກັນເຫັດ ນີ້ແຮງແຊບເລີຍ ເຫັດອັນນີ້ຈຸ່ມ ຮະ ຖ້າຈຸ່ມມັນຈັ່ງບໍ່ໄດ້ດອກນ້ອຍເທົ່າເຫັດເຂັມ. ບໍ່? ແຮງແຊບເລີຍ ອັນນີ້. ເທົ່າໃດຖົງເຫັດໃຫຍ່ຫະ? ເອົາມາຈັກຖົງໜຶ່ງ. ອັນນີ້ຈຸ່ມເຂົ້າໄປແລ້ວມັນຫ່ຽວ ມັນກໍບໍ່ໃຫຍ່ນ້ອຍສ່ຳເຫັດເຂັມ ແຮງແຊບ. ພີ່ນ້ອງ ສ່ວນຫຼາຍເຮົາຊິກິນເຫັດ ໝູໄດ້ແຫຼະ ໄດ້ແຫຼະ. ມື້ນີ້ຊິກິນຈຸ່ມ ກິນອາຫານດີ. ໄມ້ຖົ່ວ ຊື້ອາຫານຫວຽດ. ພີ່ນ້ອງເອີຍ ລູກຊີ້ນໄດ້ແຫຼະ ລູກຊີ້ນບໍ່ເອົາ? ເອົາບໍ່ລູກຊີ້ນ? ເອົາໂລໜຶ່ງ ໂລເທົ່າໃດນະ? ເອົາຖົງໜຶ່ງ. ບໍ່ ເອົາໂຕນ້ອຍ ໂຕນ້ອຍ. ຜັກບຸ້ງເດ້ຫະ ຜັກບຸ້ງຫະ ເອົາມາເລີຍ. ຜັກບຸ້ງປະຊາຊື້ນຳເຂົາ ເຫັນເຂົາເອົາມາຂາຍ ໄປຊອກມັນງາມໃສ່ຕູ້ແລ້ວມັນໝາກ. ເອົາຜັກບຸ້ງເລີຍຫະ. ໂອເຄ ໄລ່ມາດູທັງເບິດຫະ ເທົ່າໃດນະ? ອັນນີ້ 50 ອັນນີ້ 10 ພັນ ເປັນ 60. ຂຽນບິນມາໃຫ້ແດ່ເດີ. ອັນນີ້ມິກຂ້ອຍນີ້ ໃນໃສ ເອົາມິກໃຫ້ລາວແດ່ຫັ້ນເດຫະ. ອັນນີ້ 60 ອັນນີ້ 50. ຂຽນມາເລີຍແຕ່ລະອັນ. ນີ້ມິກບໍ່? ທັງເບິດເທົ່າໃດລະແມ່ຄ້າ? ທັງເບິດ 120,000. ຂຽນໃຫ້ແດ່ນີ້ ເອົາ 120,000. ຂຽນໄປຫັ້ນແຫຼະ 120,000 ພີ່ນ້ອງເອີຍ ຄ່າໃຊ້ຈ່າຍ 120,000 ເນາະ. ໄດ້ໃຊ້ເປັນ ມັນຄືບໍ່ອອກ? ຫຶ? ມິກໃໝ່ເດ້ນະ. ໂອ້ຍ ຊື້ໃໝ່ໆເລີຍ. ວ່າບໍ່ອອກ 120,000 ຍັງບໍ່ໄດ້ຂຽນ. 120,000 ໂອເຄ. ໄປຊື້ຫຍັງອີກບາດນີ້? ຍັງຫຼາຍຢ່າງ. ຂອບໃຈເດີ. ອັນ ຊິກິນເນາະບາດນີ້. ບາດນີ້ໄຂ່ ແລ້ວກະອີ່ຫຍັງອີກບາດນີ້? ໄອ້ລົດດີອີ່ຫຍັງເດ້ ໄດ້ແລ້ວບໍ່? ລົດດີຍັງບໍ່ໄດ້ເອົາ. ຫຶ? ໄປຊື້ອາຫານຫວຽດ ຈຶ່ງມີໄມ້ຖູນີ້. ໄປ ໄປເອົາພຸ້ນກໍໄດ້ ເອົາ. ກະຫຼ່ຳບໍ່ເອົາບໍ່? ເອົາ ກະຫຼ່ຳຢູ່ໃສ ມີບໍ່? ນັ້ນແຫຼະ ໄປເອົາຢູ່ຮ້ານນັ້ນແຫຼະ ນະບ່ອນໝູຫັ້ນແຫຼະ. ເອົາກະຫຼ່ຳເອົາເນາະ. ຕອນນີ້ ດຽວຈະອັນ ໄລ່ລວມກັນວ່າມັນເບິດເທົ່າໃດພີ່ນ້ອງ ມາລຸ້ນກັນພີ່ນ້ອງເອີຍ. ລົດດີເລີຍ. ເອົາເທົ່າໃດ? ນີ້ ເອົາເທົ່າໃດນີ້? ນີ້ໆ ອັນນັ້ນແຫຼະ ຫຼືວ່າເອົາຂະໜໍ່ບໍ່? ຫຶ? ເອົາລົດດີ ເອົາລົດດີນະ ເອົາ. ໄມ້ຖູບໍ່ ມີບໍ່? ເອົາແບບໃດ? ໄມ້ຖູ. ອັນເທົ່າໃດອັນນີ້? 35. 35. 35,000. ດຽວກໍລວມເຖິງຕະກຽບນຳແຫຼະພີ່ນ້ອງເອີຍ. 35 15 ພໍດີ 50. ກໍບໍ່ມີບໍ່ໄມ້ຖູອັນນັ້ນນະ ທີ່ເຂົາກິນເຝີຫະ? ບໍ່ມີບໍ່? ມີ. ເອົາໂຕນັ້ນແຫຼະ ບໍ່ປ່ຽນ. ນີ້ແຫຼະ. ຮະ? 10,000. ໂອເຄ ຂຽນໃສ່ໃຫ້ແດ່ນີ້. ຂຽນອັນນັ້ນໃຫ້ແດ່ ຂຽນບິນໃຫ້ແດ່ ວ່າງ່າຍ ຂຽນລົງນີ້ກໍໄດ້. ຈະຂຽນໃສ່ຊ່ອງວ່າງກໍໄດ້ ກໍໄດ້ ໂອເຄ ນີ້ຂຽນມານີ້ກໍໄດ້ ບາງຫັ້ນນະ 65 ເລີຍເນາະ 67 ບາງຫັ້ນເນາະ ໂຕນັ້ນ 67 ເອົາ ໂຕນ້ຳຈິ້ມກໍໄດ້ ຂຽນ 67 67 ກັບເທົ່າໃດລວມກັນແລ້ວນີ້? ໂຕເກົ່າ 67 ຂຽນໂລດ ດຽວຂ້ອຍຈ່າຍເງິນເລີຍ ໂຕເກົ່າຫາຈ່າຍແລ້ວເງິນ ລົດດີ ເອີ ລົດດີນັ້ນແຫຼະ ລົດໃໝ່ ລົດດີ ລົດດີນີ້ມັນຂີ່ກໍບໍ່ເພເທື່ອ ມັນດີເນາະ. ເຫັນກິນຊີ້ນດາດບໍ່? ຊີ້ນດາດ ເອີ ຊີ້ນດາດ ບໍ່ຊື້ເຫຼົ້າ ລາຄາເທົ່າໃດ? ເອີ ເອົາ ພີ່ນ້ອງເອີຍ 35,000 ໄມ້ຖູ 10,000 ເອົາ ຈ່າຍໃຫ້ທາງເຮຍເພິ່ນເລີຍ ເອົານີ້ 45 ເນາະ ໂຕເກົ່ານຳເດີ ອັນ 75 ໄອ້ 65 67,000 ໂຕເກົ່າ ນ້ຳຈິ້ມໂຕເກົ່າ. ນ້ຳຈິ້ມນຳອີກ ເອີ ນ້ຳຈິ້ມອັນນີ້ ແຕ່ວ່າເຮົາຈ່າຍແລ້ວ. ຂຽນລົດນະ ຂຽນນ້ຳຈິ້ມ 67,000. ເອີ 67,000 ເອີ. 67,000. ໂອເຄ ພໍ ຖືກຕ້ອງ ໂອເຄ ຂອບໃຈ ມາ ໄປ ໃສ່ຖົງໃຫ້ລາວແດ່. ໂອເຄ ພີ່ນ້ອງ ດຽວທາງບ່າວຫຼ້າກໍຈະໄດ້ໄປຊື້ໝູຕໍ່ ພີ່ນ້ອງ ລົດໂດຍສານມາພໍດີເລີຍ ລົດໝູມາແລ້ວ ພີ່ນ້ອງເອີຍ. ເອົາຜັກກະຫຼ່ຳກ່ອນນະ. ມີກະຫຼ່ຳນຳ ພີ່ນ້ອງເອີຍ. ຜັກກາດຂາວມີບໍ່? ກະຫຼ່ຳຈັກ ເອົາສອງຫົວພໍໄດ້ ມັນຈະພໍ ສອງຫົວ ເອີ. ໂລເທົ່າໃດນະ? ຮະ? ທັງເບິດເທົ່າໃດນີ້? 40,000. 40 40,000 ພີ່ນ້ອງເອີຍ. ເອົາ ບ່າວແກ້ວ ຂຽນບິນລົງໄປໃນນີ້ນີ້. ຂຽນລົງໄປໃນ ຂຽນວ່າ 40 ກໍໄດ້ ຂຽນຜັກກາດ. ເອົາ ເວລາຊິຂຽນບິນກ່ອນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກະຫຼ່ຳ 40 ດຽວເຮົາຈະໄປຊື້ເນື້ອໝູຕໍ່ ພີ່ນ້ອງເອີຍ. ພໍແລ້ວບໍ່? ຜັກຢ່າງອື່ນບໍ່ເອົາບໍ່? ພໍແລ້ວບໍ່? ເອົາ ໄປເອົາຜັກຢ່າງອື່ນອີກບາດນີ້. ເລກເດີ. ໂດຍ. ໂອ້ ເປັນຕາຊິໝານແທ້ເລກມື້ນີ້ ເລກເຜິ້ງເດີ ຊື້ແດ່. ເອີ ໂອ້ ມາພໍດີເລີຍ ພີ່ນ້ອງເອີຍ. ໂອ້ ເດ້ ຜັກກາດຂາວກໍມີຕົວະນະ ມີບໍ່? ບໍ່ມີເນາະ ມີແຕ່ກະຫຼ່ຳ. ເອົາຊີ້ນໝູ ຊີ້ນໝູໃຫ້ແດ່. ໂລເທົ່າໃດຊີ້ນໝູຫະ? ເອົາ 4 ໂລກໍໄດ້ ເອົາ 4 ໂລ. ໂລລະແສນ 4 ໂລ ພີ່ນ້ອງເອີຍ. ໄດ້ລວມໝົດເທິງຄົນເທິງ ວ່າເຄື່ອງເພິ່ນມາແຕ່ຕະຫຼາດ ພີ່ນ້ອງເອີຍ. ນີ້ໜ້າຈະເປັນອີ່ຫຍັງວະ ເນື້ອໝູບໍ່ ຫຼືອີ່ຫຍັງກໍບໍ່ຮູ້. ເອົາ 4 ໂລເດີ ໂລລະແສນ ພີ່ນ້ອງເອີຍ ເພິ່ນວ່າ. ເອົາຕົວນັ້ນມັນໄລ່ 30 ຢູ່ແນ່ ນີ້ແຫຼະ 30 ມາຫາ ເອີ ເຂົາໄລ່ ເພາະເນື້ອໝູເພິ່ນຕ້ອງເອົາມາແຕ່ທາງໄກ ພີ່ນ້ອງ. ເນື້ອໝູແບບນີ້ບໍ່? ອັນນີ້ໝູສັບ. ອໍ ຄືວ່າເນື້ອແບບຊີ້. ໂອ້ ແບບນີ້ບໍ່? ໄປ ໄປ ເລີຍໃສ່ ນີ້ເນື້ອໝູ ເອີ ນັ້ນແຫຼະ ເອີ ນັ້ນແຫຼະ ແມ່ນບໍ່? ຮະ? ບໍ່ເຫັນນີ້ ບາງຄົນລືມລະ ສົງໄສໃສ່ບ່ອນອື່ນ. ໂອ້ ພີ້ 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 ເນື້ອໝູ. ເຈົ້າໄປສັ່ງເບິດຫັ້ນບໍ່? ເອົາເບິ່ງນຳກັນພີ່ນ້ອງ ເອົາ 4 ໂລ. ເອົາ 4 ໂລເດີ. ໃສ່ອີກໜ້ອຍໜຶ່ງ. ໂອເຄ 4 ໂລພີ່ນ້ອງເອີຍ ພໍດີ 400,000 ເນາະ 400,000 ກີບ. ເອົາ ພີ່ນ້ອງ ດຽວຊິຈ່າຍເງິນກ່ອນ. ໂອ້ຍ ແມ່ເຖົ້າ ບໍ່ມີປີ້ງໝູ. ອັນນີ້ມາຂຽນອັນນີ້ໃຫ້ແດ່ ເອົາ ຂຽນບິນໃຫ້ແດ່ນີ້. ນາງເອີຍ ຂຽນບິນໃຫ້ລາວແດ່. ຈັບມາດູ ນີ້ນະ ຂຽນລົງອັນນີ້ກໍໄດ້ ເອົານີ້. ອັນນີ້ເຂົາບໍ່ເປັນ ໃຫ້ລູກສາວ. ເອົາ ໃຫ້ລູກສາວຂຽນ. ເອົາ ພີ່ນ້ອງ ຂຽນລົງໄປໃນນີ້ນະ 400,000 ເນື້ອໝູນີ້. ໝູ 4 ໂລ ໂລລະແສນ 400,000. ເອີ 4 ໂລ. ເອີ ກະຂຽນວ່າ 400,000 ໂລດແຫຼະ. ມັນເຫຼືອນະ. ເອີ 400,000 ໂລລະແສນ. ໂອເຄ ໂອເຄ ຂອບໃຈນະ. ເອົ້າ ມີຫຍັງແດ່ນີ້ ທີ່ວ່າຂາດ? ໝາກພິກ ເອົາບໍ່? ໝາກນາວເດ? ເອົາໄປເຮັດແຈ່ວເພີ່ມອີກ. ໝາກພິກສົດໄດ້. ໝາກພິກສົດ ມີບໍ່ໝາກພິກ? ໝາກນາວເດ? ໝາກພິກເຈົ້າມີບໍ່ຢູ່ເຮືອນ? ຫຶ? ບໍ່ມີພິກສົດນະ. ໝາກພິກດິບກໍໄດ້ລະມັ້ງ. ກໍໝາກພິກດິບນັ້ນແຫຼະ. ເອີ ພິກແຫ້ງເຈົ້າຊິເຮັດຈັ່ງໃດ? ເອົາໝາກນາວກໍໄດ້ ເອົາ ເອົາຈັກຫ້າໜ່ວຍນີ້ກໍໄດ້. ຮະ? ຫ້າໜ່ວຍ 10,000. ໜ່ວຍເທົ່າໃດກະແທ້? ໜ່ວຍລະ 2,000. ໜ່ວຍລະ 2,000. ແມ່ນ. ເອົາ ພີ່ນ້ອງເອີຍ ດຽວເຮົາຊິຈ່າຍຄ່າເນື້ອໝູເພິ່ນກ່ອນ ດຽວເຮົາຈະຈ່າຍເນາະ. ແປັບໜຶ່ງພີ່ນ້ອງ. ອ່ະ ພີ່ນ້ອງເອີຍ ບ່າວຫຼ້າກໍຈະໄດ້ຈ່າຍຄ່າຊີ້ນໝູທັງເບິດ ລວມເຖິງໝາກນາວນຳແດ່ເນາະ. 410,000. 410,000. ໂອເຄ 410,000. ເອົ້າ ຍັງໝາກພິກ ໄປເບິ່ງຮ້ານນະໄປ. ໝາກພິກເທົ່າໃດນີ້? ຖົງ 10 ພັນອີກອັນນີ້. ເອີ ພີ່ນ້ອງ 10 ພັນອີກ. ແຕ່ໝາກເລັ່ນໝາກນາວວ່າບໍ່? ໄດ້ແລ້ວ. ເອີ ຂອບໃຈຫຼາຍໆ. ຂອບໃຈ. ໂອເຄ ໂດຍ ໂດຍ. ເອົ້າ ບາດນີ້ຄືຊິບໍ່ມີຫຍັງຂາດແລ້ວບາດນີ້ເນາະ. ໄປ ມັນຄ່ຳແລ້ວ ຟ້າວໄປເຮັດກິນ. ພີ່ນ້ອງເອີຍ ເອົາບໍ່ນັ່ງກິນ. ເອົາ ພີ່ນ້ອງເອີຍ ກໍໄດ້ຄົບເບິດແລ້ວເນາະ. ຄົບມາແລ້ວ. ຂາດຫຍັງກໍບອກເດີບາດນີ້. ມີແຕ່ໄຂ່. ເອີ ໄຂ່. ນະ ໄປຊື້ຮ້ານຕົງນັ້ນອີກໄປ. ນີ້ ຂ້າງໜ້ານະ. ທາງນີ້ບໍ່ມີບໍ່ນີ້ ນີ້ຮ້ານນີ້ເລີຍແຫຼະ. ເອົາເລີຍຄ່ະ. ມີໄຂ່ບໍ່? ໄຂ່ ບໍ່ມີເລີຍ. ພຸ້ນ ໄປຂ້າງໜ້າອີກໄປ. ໂອເຄ ໄປຂ້າງໜ້າໄປ. ພີ່ນ້ອງ ສັ່ງໄຂ່ໄກ່ອີກ. ໄປຫາເລາະທຸກຮ້ານບໍ່ມີ ມີຮ້ານດຽວພີ່ນ້ອງເອີຍ. ເອົາໄຂ່ໄກ່ມາໃຫ້ເດີບ່າວ 10 ໜ່ວຍ. ເອົາ ຖ້າເອົາໄຂ່ກ່ອນພີ່ນ້ອງ ກ່ອນຊິໄປໃຫ້ເຈົ້າເພິ່ນເຮັດກິນພີ່ນ້ອງເອີຍ. ເທົ່າໃດ? ເທົ່າໃດນະ? 20 ພັນເນາະ. 20 ພັນພີ່ນ້ອງເອີຍ. ເອົາ 20 ພັນ ເອົາມາອີກພັນ. ເອີ ນັ້ນແຫຼະ ເອີ ໂອເຄພີ່ນ້ອງເອີຍ. ດຽວບ່າວຫຼ້າກໍຊິໄດ້ເອົາໄປໃຫ້ທາງອ້າຍແກ້ວເລີຍພີ່ນ້ອງເອີຍ. ໂອເຄ ໄປພໍ້ກັນຢູ່ບ້ານອ້າຍແກ້ວເລີຍພີ່ນ້ອງ. ເອົາ ພີ່ນ້ອງເອີຍ ທາງບ່າວແກ້ວກໍຍ່າງມາຮອດແລ້ວບາດນີ້ເນາະ. ດຽວມາສະຫຼຸບລາຍການເບິ່ງດູ ວ່າເບິດໄປເທົ່າໃດມື້ນີ້ພີ່ນ້ອງເອີຍ ວ່າຊິພໍກັນກິນບໍ່. ມາເບິ່ງໝໍ້ກະທະ ເອົາ ອັນ ໄປຊວນທາງແມ່ອາເບີຍເດີ ທາງຄອບຄົວເພິ່ນແຫກ ເພິ່ນເອົາກັບໝໍ້ກະທະມານຳເດີ. ເອົາມາແລ້ວເອົາຄືນໄປ ໝໍ້ກະທະກະ ເວລາກິນເສັດແລ້ວກະຄືນໝໍ້ກະທະໄປຄືເກົ່າພີ່ນ້ອງເອີຍ. ເຂົ້າມາ ເຂົ້າມາ ເອົາມາລວມດູ. ເອົາ ພີ່ນ້ອງເອີຍ ອັນແຕ່ລະຢ່າງເນາະ ພີ່ນ້ອງ ດຽວຈະໄລ່ໃຫ້ຟັງ. ໂອເຄ ນີ້ກໍ ໂອເຄ ພີ່ນ້ອງເອີຍ ອັນລາຍການ ອັນສະເພາະໂຕນີ້ເນາະ ແລ້ວກະຜັກບຸ້ງ ແລ້ວກະມີອັນນີ້ນຳນະ ມີອັນນີ້ລວມກັນຕົວນີ້ 120 120 ແລະອັນນີ້ເທົ່າໃດ? 40 40 40 ເອີ ອັນນີ້ 10 ພັນ ແມ່ນ ອັນນີ້ 60 67 67 ພັນ. ປາດ ພີ່ນ້ອງ ອັນນີ້ 10 ພັນ 10 ພັນ 4 ແສນ 4 ແສນ ແລ້ວກະອັນນີ້ເທົ່າໃດນີ້? ເບິ່ງ ພີ່ນ້ອງຊິໄລ່ເບິ່ງອີກ ຕົວນີ້ກໍ 10 ພັນ 35 ແມ່ນບໍ່? ໂອ້ ອັນ 45 ພັນເນາະ. ດຽວຊິສະຫຼຸບເບິ່ງພີ່ນ້ອງເອີຍ ບາດນີ້ ລວມສະຫຼຸບຍອດພີ່ນ້ອງເອີຍ ທັງເບິດກະ 692,000 ກີບເນາະ. ໂອເຄ ຈັດການເລີຍອ້າຍແກ້ວເນາະ. ກະຖືວ່າບໍ່ແພງປານໃດເນາະ ຄົນ 10 ກວ່າຄົນເນາະ. ໂອເຄ ໄປພໍ້ກັນຕອນຊຸມເພິ່ນເຮັດກິນເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ກະຊິໃຫ້ທາງອັນແມ່ອາເບີຍເນາະ ເພິ່ນກະມາເຮັດກິນນຳກັນພີ່ນ້ອງເອີຍ ລວມທີມມື້ນີ້. ເອົາ ສະບາຍດີ ສະບາຍດີ ໂດຍ ສະບາຍດີເດີ. ອັນນັ້ນກະທາງລູກຊ່າງເພິ່ນກະຊິມາເຮັດຊ່ອຍພີ່ນ້ອງເອີຍເນາະ. ອັນນີ້ກໍຄືຂັ້ນຕອນການເຮັດຢູ່ເຮັດກິນ. ດຽວບ່າວຫຼ້າຊິຕັດພາບໄປຕອນອັນກິນຊຸມກັນເລີຍເນາະພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ກະຄືສະຫຼຸບການຊື້ພີ່ນ້ອງເອີຍ. ອັນເຂົ້າຂອງກະໂອເຄພີ່ນ້ອງເອີຍ. ຂອບບຸນຂອບຄຸນທາງອັນແມ່ທ່ອນແກ້ວພີ່ນ້ອງເອີຍ ທີ່ວ່າເພິ່ນຊື້ເຂົ້າຂອງໃນຄາວນີ້ເນາະພີ່ນ້ອງເອີຍ. ເອົາ ໂອເຄ ພໍ້ກັນຕອນເພິ່ນກິນອີກຄລິບໜຶ່ງພີ່ນ້ອງ. ໂອເຄ ພໍ້ກັນໃໝ່ຄລິບໜ້າ. ບາຍບາຍ.